ສະຫຼຸບແລ້ວທີ່ດິນນີ້ 15 ລ້ານ. ໂດຍ ໃນໃຈຄິດວ່າຢ້ານນີ້. ຢ້ານ? ໂດຍ. ຢ້ານແນວໃດ? ແບບບ່ອນນັ້ນ ເຂົາວ່າມັນຮ້ອນ. ບ່ອນຫັ້ນມັນຮ້ອນ. ໂດຍ. ເອົາ ຂອບບຸນ ຂອບໃຈຫຼາຍໆເດີພໍ່ລຸງ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ຫາເງິນໃຫ້ໄດ້ ຫາຄຳໃຫ້ໄດ້ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ສາທຸເນາະ. ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ກະຢູ່ບ້ານຊ່ອງຂອງນ້ອງອາເຈືອງ ແລະ ນ້ອງຂວັນ ແລະ ລູກຊາຍເພິ່ນ ພີ່ນ້ອງເນາະ. ພາກັນເຮັດຫຍັງກັນຢູ່ເດ້ເນາະທາງນະ. ເອົ້າ ພີ່ນ້ອງເນາະ ບ່າວເພິ່ງເຂົ້າມາມື້ນີ້ກະມີຂ່າວດີມາແຈ້ງນ້ອງເພິ່ນ ພີ່ນ້ອງເນາະ. ວ່າຊິເປັນຫຍັງນັ້ນກະເຂົ້າໄປຟັງນຳກັນ ພີ່ນ້ອງເນາະ. ຂາດເຫຼືອຫຍັງເດ້ໃນບ້ານນ້ອງເພິ່ນນີ້ ກະຄືຊິຫຼາຍຢູ່ ພີ່ນ້ອງເນາະ. ເມື່ອກີ້ນີ້ທາງທີມງານເຮົາພາກັນເຂົ້າໄປເບິ່ງທີ່ດິນ ຢູ່ບ້ານສະແລວນີ້ແຫຼະ ແຕ່ວ່າຢູ່ຄຸ້ມເທິງໆ ຫຼືວ່າຢູ່ກຸ່ມເທິງໆ ວ່າຊັ້ນຊະເນາະ. ແລ້ວກະໄປຖາມໃນລາຄາ 15 ລ້ານກີບ ພີ່ນ້ອງເນາະ. ກະປະມານ 20,000 ໜ້ອຍໆ ເກືອບ 30,000 ພຸ້ນແຫຼະ ພີ່ນ້ອງເນາະ. ຂໍໂທດຂໍອະໄພ 15 ລ້ານນີ້ກະປະມານ 20,000 ແກ່ໆ ວ່າຊັ້ນຊະເນາະ ເກືອບ 30,000 ຢູ່ເນາະ. ແມ່ນແລ້ວ ພີ່ນ້ອງເນາະ ບ່າວເພິ່ງກະເວົ້າຜິດເວົ້າຖືກ ຂໍໂທດຂໍອະໄພ. ຢາກມືດເລີຍເດ້ ພີ່ນ້ອງເນາະ ແນມໃນກ້ອງນີ້ກະຄືວ່າ ອ້າວ ໄມຄືບໍ່ໄດ້ລະບັດ ໄດ້ຢູ່ບໍ່ ພີ່ນ້ອງເນາະ. ເອົ້າ ມາເບິ່ງຝີໄມ້ລາຍມືໃນການສ້າງກະຕ໊ອບຂອງນ້ອງເພິ່ນ. ໂອ້ ແມ່ນຫຍັງເດ້ນີ້? ເພິ່ນເຮັດຫຍັງເນາະນີ້ເນາະ? ຕ້ອງໄດ້ຖືໄຟໂຄມນະ ພີ່ນ້ອງນະ ເພາະວ່າຍັງມືດແຫຼະ. ຈະໄດ້ເນາະ ສອງຜົວເມຍ ແລະ ລູກຊາຍເພິ່ນເນາະ. ໂດຍ ສະບາຍດີນ້ອງ. ໂອ້ ເນາະ ເອົາໆ ແລ້ວແຕ່ເຫິງແລ້ວບໍ່ນ້ອງ ເຮືອນເຈົ້ານີ້? ມື້ວານນີ້ອ້າຍເຮົາບໍ່ໄດ້ເຂົ້າມາຊ້ຳ. ແລ້ວມື້ນີ້ບໍ່? ເບິ່ງ ຂໍອະນຸຍາດສ່ອງກ່ອນ ພີ່ນ້ອງເອີຍ. ໂຕ ໃສນ້ອງ ອ້າຍຂໍອະນຸຍາດຂຶ້ນໄປໄດ້ບໍ່? ໄດ້. ຕິດໝາກລະເບີດຂອງອັນບ່າວອາເຈືອງກ່ອນເນາະ. ໂດຍ. ໂອ້ ເສື້ອໂຕເກັ່ງເລີຍໄດ໋ນີ້ເນາະ ເສື້ອລາຍທະຫານນີ້. ໂດຍ. ອໍ ໂທ້ ໂອ້ ຍັງມີກິ່ນໄມ້ໄຜ່ຢູ່ ພີ່ນ້ອງເນາະ ຖືວ່າຫາກະແລ້ວ. ຫັ້ນລະ ລົມມາແຮງນີ້ກະຊິປິວໄປບໍ່ຈັກອັນນີ້. ມັດນີ້ແຫຼະເນາະນ້ອງເນາະ. ໂດຍ. ຢູ່ຂ້າງບົນນີ້ກະໂລ່ງໃຫຍ່ຢູ່ ແຕ່ວ່າຊ່ວງນີ້ຄືຊິບໍ່ມີຝົນ. ໄຄຢູ່ດອກ ພີ່ນ້ອງເນາະ ເຮັດຊາມໄປກ່ອນເນາະ. ໂດຍ. ເມື່ອກີ້ນີ້ທີມງານພາໄປໃສມານ້ອງ? ມາເບິ່ງດິນ. ເບິ່ງທີ່ດິນ. ໂດຍ. ເພິ່ນວ່າແນວໃດຫະ? ເພິ່ນວ່າຕົກລົງ. ຕົກລົງໃນລາຄາ? ລາຄາກະ 15 ລ້ານ. ໂອ້ 15 ລ້ານ ພີ່ນ້ອງເນາະ ບໍ່ທຳມະດາ 15 ລ້ານນີ້ກະໄດ້ເນາະ ຕີເປັນເງິນກີບກະ 20,000 ປາຍໆ. ເອົ້າ ມັນຢາກມືດໜ້ອຍໜຶ່ງນ້ອງ ລົງມາລຸ່ມພີ້ກະໄດ້ປະ. ໂດຍ. ເນາະ ທາງໂທລະສັບອ້າຍມັນບໍ່ຢາກເຫັນຮຸ່ງປານໃດເນາະ. ມາພີ້ ມາພີ້ ອ້າຍຊິຖາມນີ້ ເຮັດໄວ້ເຮັດຫຍັງນີ້? ຕັ້ງຢູ່. ເຮັດຕັ້ງນັ່ງບໍ່? ໂດຍ. ໂອ້ ໃຜເຮັດໃຫ້ນີ້? ເຮັດເອງ. ເຮັດເອງ. ໂດຍ. ມາພີ້ນ້ອງ ມາພີ້ ນ້ອງຂວັນເນາະ. ໂດຍ. ມານັ່ງຢູ່ກັບຜົວພີ້ມາ ພີ້ໆ ນັ່ງທາງໜ້າ ອ້າຍເຢິມ ເອີຍ ເຢິມ ນັ້ນລະເນາະ. ເບິ່ງ ອ້າຍຂໍອະນຸຍາດຕັ້ງກ້ອງສັກແປັບໜຶ່ງເດີນ້ອງເດີ. ອ່ະ ພີ່ນ້ອງເນາະ ເອົາຢືມໄຟໂຄມນ້ອງຊອນມາເມື່ອກີ້ນີ້ກະໄດ້ ຫ້ອຍຊອກໄວ້ກ່ອນ ຈັກໜ້ອຍຊິລືມ. ອັນນີ້ເປັນບ່ອນຕັ້ງກາແຟບໍ່? ໂດຍ. ໂອ້ ແໜ້ນໜາດີ. ເດີພີ່ນ້ອງເດີເນາະ ກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ມື້ນີ້ເນາະ ທາງບ່າວເຜິ້ງກະເຂົ້າມາແຈ້ງຂ່າວດີທາງຄອບຄົວນ້ອງອາເຈືອງ ໂດຍ. ແລະກະທາງນ້ອງຂວັນ ແລະກະນ້ອງພະລັກເນາະ. ໂອ້ ຫຼັບຕາຊຸຍໆ ເຂົາຢ້ານຍຸງກິນລູກຈະໄດ້ຫຼາຍ. ໂດຍ ບໍ່ໃຫ້ລູກ. ເຈົ້າໃຫ້ລູກໄປກິນເຂົ້າແລ້ວບໍ່ລະ? ກິນແລ້ວ. ຫຍ້ຳເຂົ້າປ້ອນບໍ່ ຫຼືແນວໃດ? ຫຍ້ຳເຂົ້າປ້ອນ. ຫຍ້ຳເຂົ້າປ້ອນເນາະ. ສົມມຸດເຮົາໃຫ້ເພິ່ນກິນເຂົ້າຊີຣີແລັກນີ້ ຖ້າວ່າຢ້ານເພິ່ນບໍ່ກິນເຂົ້າປ້ອນນະ ເພາະວ່າເງິນຄຳກະ ເສດຖະກິດຢູ່ທາງນີ້ກະຄ່ອນຂ້າງຫາເງິນຍາກວ່າຊັ້ນຊະ. ແມ່ນບໍ່ນ້ອງອາເຈືອງ? ໂດຍ. ເນາະ. ສະຫຼຸບແລ້ວທີ່ດິນນີ້ 15 ລ້ານ. ໂດຍ. ເປັນແນວໃດ ມັກຢູ່ບໍ່? ກະວ່າຢູ່ໄດ້ບໍ່? ກະວ່າ ບໍ່ນ້ອງ? ໃນໃຈຄິດວ່າຢ້ານນີ້. ຢ້ານ? ໂດຍ. ຢ້ານແນວໃດ? ແບບບ່ອນນັ້ນ ເຂົາວ່າມັນຮ້ອນ. ບ່ອນຫັ້ນມັນຮ້ອນ. ໂດຍ. ເປັນຄວາມເຊື່ອທາງອັນຄົນພາກເຈົ້າເນາະ. ໂດຍ. ເປັນຄວາມເຊື່ອຂອງໃຜຂອງເພິ່ນ ເຮົາກໍບໍ່ລົບຫຼູ່ພີ່ນ້ອງເນາະ. ແລ້ວຊິເຮັດແນວໃດຊະ ມັນຢູ່ບ່ອນຫັ້ນວ່າມັນຮ້ອນ ແລ້ວເຮົາຊິໄປຫາບ່ອນອື່ນນະ ຫຼືແນວໃດ? ຈັກແຫຼະ ເຮົາກະ ນ້ອງກະຍັງບໍ່ບອກບ່າວຊຽງ. ທາງບ່າວຊຽງກໍຍັງບໍ່ຮູ້ເນາະ. ໂດຍ. ຈົນວ່າເພິ່ນເຂົ້າມາຈຶ່ງເລົ່າເລື່ອງປາຍມາສາເຫດໃຫ້ເພິ່ນຟັງກໍໄດ້ເນາະ ເພື່ອວ່າ ໂດຍ ເພື່ອຄວາມສະບາຍໃຈຂອງຊຸມເຈົ້າຫັ້ນແຫຼະ. ໂດຍ. ເນາະ. ບ່ອນອື່ນກໍຢ້ານມັນແພງຫຼາຍຫັ້ນນະເນາະ. ໂດຍ. ເນາະ ບ່ອນຫັ້ນກໍເອົາເນາະ. ໂດຍ. ຄັບທີ່ຢູ່ໄດ້ ຄັບໃຈຢູ່ຍາກວ່າຊັ້ນຊະ. ກໍຄືກັບບ້ານນ້ອງຕົ້ນກ້າພີ່ນ້ອງເນາະ ທີ່ເພິ່ນເຄີຍຢູ່ນັ້ນ ກໍພໍ່ກໍເສຍ ແມ່ກໍເສຍຢູ່ບ່ອນຫັ້ນ. ໂດຍ. ພໍ່ເຖົ້າກໍເຈັບເປັນເອັນອຸ່ນມາ ຈະໄດ້ໄປຜ່າຕັດ ກໍເປັນຄວາມເຊື່ອຂອງເພິ່ນເນາະ. ນ້ອງຕົ້ນກ້າເພິ່ນເລີຍເປັນກຳພ້າພໍ່ແມ່ວ່າຊັ້ນຊະ. ໄດ້ຫຍັງກິນເຂົ້າແລງເນາະ? ໜໍ່ໄມ້. ໜໍ່ໄມ້. ໂດຍ. ກິນແຕ່ອາບັງເນາະທາງນີ້ເນາະ. ໂດຍ. ກັບ ສົ້ມຜັກ. ສົ້ມຜັກ. ໂດຍ. ແລ້ວກະຊີ້ນແຫ້ງ ບ່າວຈັນຊື້ມາໃຫ້. ອໍ ຊີ້ນແຫ້ງບ່າວຈັນຊື້ມາຕ້ອນ. ໂດຍ. ເອົ້າ ມື້ນີ້ເດີ ທາງອ້າຍກະມີແນວມາແຈ້ງເຈົ້າເນາະ. ໃສລະ? ມຸ້ງມ່ານກໍຍັງບໍ່ທັນມີບໍ່? ມຸ້ງເກົ່າ. ມຸ້ງເກົ່າ. ໂດຍ. ຂາດເບິດແລ້ວບໍ່ຈັກ? ກະດີຢູ່. ດີຢູ່ເນາະ. ໂດຍ. ຜ້າປອກຜ້າປູ ບ່ອນນອກບ່ອນນອນ ໝອນມຸ້ງເດ້? ຜ້າກັບຜ້າເກົ່າ ໝອນກັບໝອນເກົ່າ. ລູກໄຫ້ແລ້ວບາດນີ້. ເນາະ ເບິ່ງ ອ້າຍມີອັນ ທາງພໍ່ລຸງໃຈດີທາງຝັ່ງຕ່າງປະເທດເພິ່ນເດີນ້ອງເດີ. ໂດຍ. ເນາະ ເປັນຈຳນວນເງິນ 1 ລ້ານ 5 ແສນກີບ. ໂດຍ. ເນາະ ແຕ່ວ່າທາງອ້າຍຊິຍັງບໍ່ໄດ້ໄວ້ນຳເຈົ້າ. ໂດຍ. ດຽວອ້າຍຊິໄປຫາຊື້ເຂົ້າຊື້ຂອງມາໃຫ້ເນາະ. ໂດຍ. ມັນບວກລົບຄູນຫານເຫຼືອສ່ຳໃດແລ້ວ ອ້າຍຊິເອົາມາໃຫ້ເຈົ້າ. ໂດຍ. ເນາະ ເພາະວ່າອະນາຄົດຍັງຊິໄດ້ສ້າງນັ້ນສ້າງນີ້ເນາະ ເພື່ອວ່າຍອດມັນບໍ່ພວງບໍ່ພໍ ພໍຊິໄດ້ຕື່ມກັນຫັ້ນນະ. ໂດຍ. ທາງພໍ່ລຸງເພິ່ນວ່າ ເງິນ 1 ລ້ານ 5 ແສນນີ້ພີ່ນ້ອງເນາະ ເພິ່ນຝາກມານັ້ນ 2 ລ້ານ 5 ໃຫ້ທາງລຸງຈັນ 5 ແສນ ໃຫ້ທາງບ່າວເຜິ້ງ 5 ແສນເນາະ. ໂດຍ. ອັນນ້ຳເມືອງນ້ຳມັນ. ໂດຍ ກະຂອບບຸນຂອບຄຸນທາງພໍ່ລຸງເພິ່ນຫຼາຍໆ ພໍ່ລຸງທາງຕ່າງປະເທດ. ໂດຍ. ເດີນ້ອງເດີ. ນີ້ພີ່ນ້ອງເນາະ ອັນນີ້ເປັນຄັດເງິນໄປ 50 ພັນ ມັນແບະອອກບໍ່ໄດ້. ແຕ່ວ່າດຽວອ້າຍຊິໄປຊື້ເຂົ້າຂອງມາ. ໂດຍ. ເນາະ ຕາມທີ່ວ່າພໍ່ລຸງເພິ່ນຢາກ ຕາມຈຸດປະສົງຂອງພໍ່ລຸງເພິ່ນເນາະ. ໂດຍ. ວ່າຢາກໃຫ້ຊື້ອັນເຄື່ອງໃຊ້ທີ່ມັນຈຳເປັນຫັ້ນນະ. ໂດຍ. ເນາະ ວ່າມັນຂາດເຫຼືອຫຍັງແດ່ ດຽວມື້ອື່ນອ້າຍຊິຊື້ເຂົ້າມາໃຫ້. ໂດຍ. ເດີນ້ອງເດີ. ໂດຍ. ເນາະ ຄັນວ່າເອົາເງິນໄປໃຫ້ເບິດເລີຍນີ້ ກໍຊິໄປຊື້ພວກອຸປະກອນມາເຮັດສ້າງບ້ານກະຕັອບຕົວນີ້ເລີຍເນາະ. ໂດຍ. ຈັກຊິເອົາແນວໃດພີ່ນ້ອງເນາະ. ເອົາເປັນວ່າຊິຊັ້ນ ດຽວອ້າຍຊິ ມື້ອື່ນອ້າຍຊິຊື້ເຂົ້າຂອງ ຂອງຢູ່ຂອງກິນມາໃຫ້. ໂດຍ. ເນາະ. ເນາະ ແລ້ວທາງອ້າຍຊິ ເງິນທີ່ເຫຼືອກໍຊິມອບໃຫ້ເຈົ້າເບິດເນາະ ນ້ອງເນາະ. ໂດຍ ເອົາຈັ່ງຊັ້ນດີກວ່າເນາະ. ໂດຍ. ເອົາ ຂໍໂທດຂໍອະໄພເດີພີ່ນ້ອງເດີ ມື້ນີ້ເດີເນາະ. ມື້ນີ້ທາງບ່າວເຜິ້ງເຂົ້າມາກະ 5 ໂມງລະເນາະ ອອກມາແຕ່ທາງບ້ານໜອງຫົວເພິ່ນ. ໂດຍ. ແລ້ວກໍເຂົ້າມາຫານ້ອງອາເຈືອງ ແລະ ຄອບຄົວເພິ່ນນີ້ກໍຄ່ຳລະເນາະ ກໍມີແຕ່ເສື່ອສາດໝອນມຸ້ງເນາະ ແລ້ວກໍເຄື່ອງຢູ່ຂອງກິນຫັ້ນລະພີ່ນ້ອງເນາະ ຕາມທີ່ວ່າເຮົາເຫັນສົມຄວນເນາະ. ໂດຍ. ທີ່ດິນກະມັນຮ້ອນເພິ່ນວ່າພີ່ນ້ອງເນາະ ທາງເຮົາກໍບໍ່ຮູ້ວ່າຊິເຮັດແນວໃດ ກໍມີແຕ່ຊິລອງປຶກສາກັບທີມງານອີກ. ໂດຍ ເນາະ. ເອົາທີ່ບ່ອນນີ້ໄດ້ເປັນແນວໃດຊະນ້ອງ? ທີ່ບ່ອນທຳອິດທີ່ເຮົາໄປເບິ່ງນະ. ເຂົາຢ້ານ ຢ້ານແບບມັນບໍ່ປອດໄພ. ເບິ່ງຕາມໃນຄລິບພີ່ນ້ອງເນາະ ຫຼືວ່າຊາວບ້ານທີ່ເພິ່ນເວົ້າ ບ່າວບຸນທີ່ເພິ່ນກໍບອກຢູ່ວ່າທີ່ນະງາມດີ ແຕ່ວ່າຊິທົນໄດ້ບໍ່ ເພິ່ນວ່າຫັ້ນນະເນາະ. ເພາະວ່າລູກຢາກກິນນົມບໍ່ລູກ? ເອົາໃຫ້ເພິ່ນກິນນົມເບິ່ງຢູ່ຫັ້ນ. ບໍ່ຕ້ອງສັ່ນເພິ່ນແຮງກໍໄດ້ລະ. ບໍ່ຕ້ອງສັ່ນແຮງກໍໄດ້. ເອີ ເດັກນ້ອຍບໍ່ຕ້ອງສັ່ນແຮງເນາະ ຄ່ອຍໆລູບເອົາ. ເພິ່ນຢາກກິນນົມຊື່ໆ ຕ້ອງປ້ອນເຂົ້າກ່ອນເນາະ ປ້ອນເຂົ້າເພິ່ນສາມເວລາຄືເຮົານີ້ແຫຼະ ຫຼືວ່າຕອນເຊົ້າ ແລງ ກໍວ່າເພິ່ນກິນຫັ້ນນະ ແລ້ວກໍຈຶ່ງເອົານົມມັນໃຫ້ກິນເວລາເພິ່ນນອນ ເວລາເພິ່ນກິນເຂົ້າແລ້ວຊື່ໆເນາະ. ນົມນີ້ກໍທຳມະດາເນາະ ຕອນນີ້ຍັງນ້ອຍຢູ່ ຍັງກິນເປັນເວລາຢູ່ ແຕ່ພໍໃຫຍ່ມາສ່ຳປີໜຶ່ງ ປາໂຕ ພີ່ນ້ອງເນາະ. ທາງນ້ອງອິນເຕີນີ້ແລກໆກິນນົມນີ້ ເບິດຄືນລະສີ່ອອນ ຫຼື ຫົກອອນ ບັດຄູ່ມື້ນີ້ຊື້ນົມງົວແດງມາໃຫ້ກິນນັ້ນ ກາງຄືນເບິດສີ່ ກາງເວັນເບິດສອງເນາະ ເທື່ອລະເຄິ່ງແພັກ ເຄິ່ງໂລວ່າຊັ້ນຊະ. ຍຸງກໍຫຼາຍຊ້ຳ. ໂອ້ ຢາກກິນນົມເນາະ. ເອົາ ມີແຕ່ວ່າມື້ໜ້າມື້ໃນເດີ ອ້າຍຊິຊື້ເຂົ້າຂອງເຂົ້າມາໃຫ້ເດີ. ໂດຍ. ເນາະ ສິ່ງຂອງທີ່ໃຊ້ຈຳເປັນໃນຄົວເຮືອນນັ້ນແຫຼະພີ່ນ້ອງເນາະ ວ່າຂາດເຫຼືອຫຍັງ. ມືດເຂົ້າ ມືດເຂົ້າ ໃສ່ກ້ອງຂ້ອຍເຫັນຢູ່ບໍ່ ເບິ່ງກ່ອນ. ຍັງໄດ້ຢູ່ເນາະ. ເອົາ ເອົາ ມີແຕ່ຊິອັນ ໃຫ້ເຈົ້າຂອບບຸນຂອບຄຸນທາງອັນພໍ່ລຸງໃຈດີເພິ່ນຫັ້ນແຫຼະເນາະ. ໂດຍ ເອົາກັນນະ. ໃຫ້ເພິ່ນເອົາລູກກໍໄດ້ ຢ້ານລູກເພິ່ນໄຫ້. ໂດຍ ເນາະ. ດຽວນີ້ແຫຼະພີ່ນ້ອງເນາະ ເງິນຈຳນວນ 1 ລ້ານ 5 ຈັບລົດເນາະ ເອີ ຈັບນຳອ້າຍ ເອີ ນີ້ແຫຼະພີ່ນ້ອງເນາະ ເງິນ 1 ລ້ານ 5 ນີ້ ຊິຊື້ເປັນເຂົ້າຂອງ ເຄື່ອງໃຊ້ຈຳເປັນເນາະ ສ່ວນທີ່ເຫຼືອຊິມາມອບໃຫ້ນ້ອງເພິ່ນ. ໂດຍ ພີ່ນ້ອງເອີຍເນາະ ທາງພໍ່ລຸງເພິ່ນຈຸດປະສົງເພິ່ນແນວນັ້ນເນາະ ເຄື່ອງໃຊ້ ເຄື່ອງຢູ່ເຄື່ອງກິນ ເສື່ອສາດໝອນມຸ້ງ ແລະ ພີ່ນ້ອງ ນ້ອງເພິ່ນຍັງບໍ່ມີ ແລະກະຝາກເຈົ້າຂອບບຸນຂອບຄຸນທາງພໍ່ລຸງໃຈດີເພິ່ນທາງຕ່າງປະເທດ ເພິ່ນບໍ່ໄດ້ປະສົງອອກນາມເນາະ ມີແຕ່ເພິ່ນວ່າບອກແຕ່ວ່າພໍ່ລຸງໃຈດີທາງຝັ່ງຕ່າງປະເທດເດ້. ໂດຍ. ເອົາ ຂອບບຸນ ຂອບໃຈຫຼາຍໆເດີພໍ່ລຸງ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ອາຍຸໝັ້ນຂວັນຍືນ ຫາເງິນໃຫ້ໄດ້ ຫາຄຳໃຫ້ໄດ້ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ສາທຸເນາະ. ໂດຍ. ເອົາ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນເພິ່ນເນາະ ເພິ່ນກໍໄດ້ມີແບ່ງນ້ຳໃຈເນາະ ເປັນຄ່າເດີນທາງ ຫຼືວ່າຊື້ເຂົ້າຂອງຊ່ວຍເຫຼືອເບື້ອງຕົ້ນເນາະ ຄົນລະ 500,000 ກີບ ພີ່ນ້ອງເນາະ. ຍຸງກໍຫຼາຍຊ້ຳ ພີ່ນ້ອງເນາະ. ກໍຂອບບຸນຂອບຄຸນທາງພໍ່ລຸງໃຈດີທາງຝັ່ງຕ່າງປະເທດເພິ່ນເນາະ ເພິ່ນກໍບໍ່ໄດ້ປະສົງອອກນາມດອກເນາະ ເພິ່ນບອກແຕ່ວ່າພໍ່ລຸງໃຈດີທາງຝັ່ງຕ່າງປະເທດເນາະ ມີແຕ່ຄຳເວົ້າຄຳຈາ ແລ້ວກໍຄຳອວຍພອນອວຍໄຊນີ້ແຫຼະເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ທາງພໍ່ລຸງເພິ່ນເດີເນາະ. ໂດຍ. ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ. ໂດຍ. ເນາະ ທີ່ສຳຄັນກໍຫັ້ນແຫຼະພີ່ນ້ອງ ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ. ໂດຍ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕໍ່ຄົນທີ່ວ່າຕົກທຸກໄດ້ຍາກໄປນານໆ ນານໆເນາະ. ສາທຸ ສາທຸ ສາທຸ. ຮຶບ ຍຸງຈະກັດຊ້ຳບາດ. ຫຼ້າພາ ເຈົ້າພາລູກເຈົ້າເຂົ້າໄປເຮືອນໃນກ່ອນໄປເນາະ ບໍ່ມັນແຈ້ງ ຍຸງຈະບໍ່ກິນ. ອ້າຍແຕ່ວ່າໃສ່ເສື້ອແຂນຍາວ ສົ້ງຂາຍາວນີ້ຍັງວ່າປວດຄັນເບິດພີ່ນ້ອງເນາະ. ມື້ນັ້ນກໍທີ່ເຮົາເຮັດຕໍ່ຫຼັງຄານັ້ນ ຂາແຖວວ່າສີສົ້ງມັນຫຼຸດຂຶ້ນນັ້ນ ກັດນັ້ນຈົນປຶ້ນ. ໂດຍ. ເກົາຈົນຖະຫຼອກເບິດນ້ອງເອີຍ. ໂດຍ. ເຈົ້າຕ້ອງອັນກວາດໃບຫຍ້ານີ້ຈູດເດີຍາມມື້ແລງເດີ. ໂດຍ. ຈູດໃຫ້ມັນຄວັນ ໃຫ້ບໍ່ໃຫ້ຍຸງໃກ້ຫັ້ນນະ. ເນາະ ເອົ້າ ກໍມີແຕ່ສ່ຳນັ້ນແຫຼະນ້ອງເອີຍເນາະ. ໂດຍ. ໃຜເປັນຄົນຫຍ້ຳເຂົ້າໃຫ້ລູກ? ແມ່ລະ. ທາງເປັນຜູ້ເປັນເມຍເນາະ. ໂດຍ. ໄມ້ຕອກຂອກຕາມນີ້ກໍຄົບພໍເບິດແຫຼະເນາະ. ໂດຍ. ບໍ່ໄດ້ໄປຂົນຢູ່ພູແລ້ວບໍ່? ບໍ່. ເອົ້າ ລູກສອນໄດ້ຫຍັງມານະ? ອໍ ມາພ້ອມໄຟໂຄມທາງນັ້ນກໍໄດ້ເນາະ. ທາງບ່າວຊຽງເພິ່ນໄດ້ຫຍັງເດ້ມານະເນາະ. ເອົ້າ ກໍມີແຕ່ວ່າອ້າຍກໍຊິໄປທາງອື່ນກ່ອນເນາະນ້ອງເນາະ. ໂດຍ. ບ່ອນພັກບ່ອນເຊົາກ່ອນ. ໂດຍ. ຄ່ຳມືດພີ່ນ້ອງເນາະ ຄືນົກເຈົ້ານີ້ແຫຼະພີ່ນ້ອງເນາະ. ຄືນົກກະຍາງຂາວວ່າຊັ້ນຊະ ຍາມກາງເວັນກໍບິນອອກໄປຫາຢູ່ຫາກິນເນາະ ເພື່ອລ້ຽງປາກທ້ອງ. ຄ້ອຍຄ່ຳແລງລົງກໍບິນກັບສູ່ຮັງວ່າຊັ້ນຊະເນາະ. ພຸ້ນແຫຼະ ອີກປະມານອີກຫຼາຍມື້ຢູ່ ບ່າວເຜິ້ງກໍຊິໄດ້ເດີນທາງກັບພີ່ນ້ອງເນາະ ເພາະວ່າຊ່ວງນີ້ກໍຊິຫາເງິນຫາຄຳໃຫ້ມັນໄດ້ກຸ້ມຄອບກຸ້ມຄົວຊະກ່ອນພີ່ນ້ອງເນາະ. ທີ່ຜ່ານມາກໍໄດ້ຢູ່ພີ່ນ້ອງເນາະ ແຕ່ກໍຍັງບໍ່ເຖິງກັບດີເນາະ. ກໍຊິບຸກບືນໃສ່ຫັ້ນແຫຼະພີ່ນ້ອງເນາະ ເພື່ອອະນາຄົດພາຍພາກໜ້າເຮົາວ່າຊັ້ນຊະເນາະ. ນ້ອງກໍຄືກັນເດີ. ໂດຍ. ເນາະ ອົດທົນສູ້ເອົາແຫຼະເພື່ອລູກເພື່ອເມຍ. ໂດຍ. ເນາະ ຍຸງກິນ. ເອົ້າ ຄັນຊັ້ນເນາະ ທາງບ່າວເຜິ້ງກັບນ້ອງອາເຈືອງບໍ? ໂດຍ. 19 18 ປີເນາະເຈົ້າເນາະ. ໂດຍ. ກະຊິລາປ້າລາລຸງກ່ອນເນາະ. ຂອບບຸນ ໂດຍ ຂອບຄຸນເບິດສູ່ທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າເດີເນາະ. ຍຸງກໍບໍ່ ເອົາ ໄປແລ້ວນ້ອງ. ໂດຍ. ສະບາຍດີ. ສະບາຍດີ. ຂໍຕຶ້ມແດ່ ຕຶ້ມເນາະ ຕຶ້ມຢູ່ໃນນີ້ເນາະ. ເອົາ ໄປກ່ອນເນາະ ຢ່າລືມເບິ່ງນັ້ນແຫຼະເນາະ. ທາງບ່າວຊຽງກະໄດ້ມາມອບແສງສະຫວ່າງໃຫ້ທາງນ້ອງເພິ່ນຕື່ມອີກເນາະ ນ້ອງເພິ່ນຍັງບໍ່ມີ. ເອົ້າ ເຮົາກະຄືຊິບໍ່ໄດ້ຊື້ໂຕແຜງໂຊລາເຊວມາແລ້ວແຫຼະເນາະ. ຕອນແລກຄິດວ່າຊິໄດ້ຊື້ມາເນາະ ແຕ່ທາງບ່າວຊຽງເພິ່ນເອົາມາແລ້ວ ກະບໍ່ເປັນຫຍັງ ກະດີໃຈນຳນ້ອງເພິ່ນເນາະ. ກະຖືວ່າຊົດຊ່ວຍກັນເນາະ ຄົນລະໄມ້ລະມືວ່າຊັ້ນຊະ. ເນາະ ຍາມຄ່ຳຄືນ ກາງບ້ານຮ້ານຫຍ້າເພິ່ນ. ອັນນີ້ຈະເປັນເຮືອນໃຫຍ່ເນາະ. ຮຶບ ຮຶບ ຄ່ຳມາແລ້ວກໍງຽບເລີຍພີ່ນ້ອງເນາະ. ໝູ່ບ້ານເພິ່ນ ຖ້າວ່າລົດບໍ່ທ່ຽວທາງນີ້ກໍງຽບສະຫງັດເລີຍໄດ໋ເນາະ. ເອົ້າ ມື້ອື່ນນຳພີ່ນ້ອງເນາະ ມື້ອື່ນຊິພາກັນໄປເບິ່ງທີ່ເບິ່ງທາງເລື່ອງທີ່ດິນດອນຕອນຫຍ້າຂອງນ້ອງເພິ່ນນີ້ລະເນາະ ວ່າເປັນແນວໃດ ວ່າມັນຊິໂອເຄບໍ່ເນາະ. ຄືວ່າທາງນ້ອງເພິ່ນວ່າມັນຮ້ອນ ກໍຄືແບບວ່າມັນມີແນວບໍ່ດີຫັ້ນແຫຼະພີ່ນ້ອງເນາະ ວ່າຊັ້ນຊະ. ຈັກຊິດີຈັກຊິແນວໃດກໍຕາມຄຳເຊື່ອຂອງໝູ່ບ້ານເພິ່ນເນາະ. ແຕ່ທາງນີ້ນີ້ຊິເຄັ່ງຄັດກວ່າທາງບ້ານເຮົາເດ້ພີ່ນ້ອງ ເລື່ອງບ່ອນເວົ້າເລື່ອງເຖິງຄວາມເຊື່ອຖື ຫຼື ຄວາມນັບຖືນີ້ເນາະ. ທາງບ້ານເພິ່ນຊິເຄັ່ງຄັດແຮງ ເຄັ່ງຄັດກວ່າທາງບ້ານບ່າວເຜິ້ງອີກນະເນາະ. ຄືວ່າແຫຼະ ຄົນລຸ້ນນີ້ກໍແທບຊິບໍ່ຮູ້ທຳນົບທຳນຽມກ່ຽວກັບຄວາມເຊື່ອຄວາມຫຍັງເລີຍເນາະ ເພາະວ່າຄົນລຸ້ນໃໝ່ເສບແຕ່ໂຊຊຽວວ່າຊັ້ນຊະ. ທາງນີ້ກໍຄືວ່າແຫຼະພີ່ນ້ອງເນາະ ທາງເພິ່ນກໍ 15 16 ປີນີ້ກໍບາງຄົນກໍຍັງບໍ່ທັນມີໂທລະສັບ. ຍຸງເຂົ້າຄໍຊ້ຳອີກແລ້ວ ຂໍໂທດຂໍອະໄພ. ເອົາ ຄັນຊັ້ນທາງບ່າວເຜິ້ງກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຂອບຄຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ. ດີອົກດີໃຈຫຼາຍເນາະ. ເອົາ ສຳລັບຄລິບນີ້ເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ເອົາ ພາແລ້ວພີ່ນ້ອງເນາະ ສະບາຍດີເຈົ້າ.